ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ມື້ນີ້ກໍມາພົບກັບສາວບິວຄືເກົ່າ ທາງຊ່ອງສາວບິວຄົນບ້ານປ່າເນາະ. ກໍສະບາຍດີ FC ທຸກໆທ່ານ. ມື້ນີ້ສາວບິວກໍອອກມາອັບເດດສະຖານະການເຮົາເນາະພີ່ນ້ອງ ລ້ຽງໝູເປັນຈັ່ງໃດເນາະ. ກະດຽວນີ້ເພິ່ນຊິແຍກຄອກພີ່ນ້ອງ ແຍກຄອກໝູເນາະທຸກຄົນ. ດຽວສາວບິວກໍຊິພາໄປເບິ່ງໝູໄດ້ໃໝ່ທຸກຄົນເອີຍ ປະ. ນີ້ພີ່ນ້ອງ ອັນນີ້ກໍຊິເປັນໂຕຜູ້ເນາະ ໄມ້ຂອກ ຂອກຕາເພິ່ນກໍຍັງບໍ່ທັນໄດ້ເກັບທຸກຄົນ. ອັນຊິເປັນໂຕຜູ້ກໍຢາກຈ່ອຍເດ້ພີ່ນ້ອງ ດຽວນີ້ບໍ່ໄດ້ໄປທາງໃດ ຢາກຈ່ອຍແລ້ວ ບົວອາຫານບໍ່ພໍເພິ່ນ. ນີ້ເດ້ພີ່ນ້ອງ ລູກໝູ ສາວບິວລະບໍ່ຮູ້ເລີຍວ່າໂຕແມ່ຈັກໂຕ ໂຕຜູ້ຈັກໂຕພີ່ນ້ອງ. ຕາຍສີ່ ມັນສະຫຼະອອກສີ່ໂຕພຸ້ນເນາະພີ່ນ້ອງ ມັນສະຫຼະອອກເບິດເລີຍ. ເຫຼືອຈັກໂຕລະບາດນີ້ ເຫຼືອໝູ 10 ໂຕ ກະເຫຼືອຢູ່ຫົກເນາະທຸກຄົນ. ນີ້ເດ້ ໂຕແມ່ຈັກໂຕເນາະ ໜຶ່ງ ສອງ ສາມ ມັນຊິເກົາຫັ້ນນີ້ມາ ມັນສະຫຼະອອກເນາະພີ່ນ້ອງ. ໄດ້ຍິນແຕ່ເຂົາເຈົ້າເວົ້າວ່າ ມັນກໍບໍ່ໄດ້ລ້ຽງເບິດ 10 ເຕົ້າ ນົມມັນ ມັນກໍລ້ຽງແຕ່ແປດ ຫຼືວ່າຫ້າຫົກໂຕນີ້ແຫຼະພີ່ນ້ອງ ມັນສະຫຼະອອກ. ໝູສາວບິວ ໝູນ້ອຍກະ ສາວບິວນັບຈັກໂຕ ໂຕຜູ້ມັນແມ່ນສອງບໍ ສອງໂຕ ໂຕຜູ້ສອງ ໂຕແມ່ສີ່ບໍ ໄປທາງໃດເບິດແຫຼະ. ອັນນີ້ຊິເປັນເປັດ ອັນນະ ໄກ່ເກັບໄຂ່ເດ້ພີ່ນ້ອງ ໄກ່ເກັບໄຂ່ເນາະ ໃຫຍ່ເບິດແລ້ວໄດ໋ນີ້ ຊາວກໍຍັງຊາວທຸກຄົນ ບໍ່ໄດ້ເສຍໄປໃສເລີຍ. ໄກ່ນາງາມພີ່ນ້ອງ ໄກ່ບ້ານລະບໍ່ງາມ ມັນບໍ່ໄດ້ອາບ ມັນບໍ່ໄດ້ຢູ່ແບບອີ່ຫຍັງໃນປ່າໃນປີນະ. ໂອ້ ນ້ອງຍົວໆ. ມາແລ້ວພີ່ນ້ອງ ໂອ້ ໂອ້ ທີແລກຂ້ອຍກໍວ່າມັນຊິບໍ່ໃຫຍ່ລະ ເປັດທີ່ຂ້ອຍຊື້ມານີ້ໃຫຍ່ເບິດພີ່ນ້ອງ. ໂອ້ ເປັດໄກ່ກໍໄດ້ ໝູນ້ອຍກໍຍັງຫົກໂຕ ພາລູກໄປກິນໄກ່ ໄກ່ ພວກອັນນີ້ນີ້ເປັນເປັດເກັບໄຂ່ພີ່ນ້ອງ ກໍບໍ່ໄດ້ໜັກ ໄດ້ເບົາໆໜຶ່ງ. ພີ່ນ້ອງ ຂ້ອຍຊິເກືອໃນ ຂ້ອຍເອີ້ນມາຄືພີ່ນ້ອງ ຍັງບໍ່ທັນໄດ້ເກືອເນາະ. ດຽວນີ້ນະຊິແຍກຄອກໝູພີ່ນ້ອງ ເພາະວ່າໝູທີ່ຂ້ອຍຊື້ມານະ 10 ໂຕນະ ຍັງບໍ່ໄດ້ແຍກຄອກ ມັນເປັນໝູພັນເນາະ. ອ້າຍ ເປັດຂ້ອຍ ທີແລກຂ້ອຍວ່າມັນຊິບໍ່ໃຫຍ່ພີ່ນ້ອງ ເຫັນມັນຕາຍເນາະ ເພາະວ່າເຮົາໄປຂັງໄວ້ໃນຫັ້ນ ມັນບໍ່ໄດ້ຫຼິ້ນນ້ຳເລີຍເນາະ. ຫຼາຍຄົນເພິ່ນກໍວ່າໃຫ້ສາວບິວຫາຂັງໄວ້ກ່ອນ ເພິ່ນວ່າ ບໍ່ເຄີຍລ້ຽງເນາະ ເຮົາບໍ່ເຄີຍລ້ຽງເປັດເກັບໄຂ່ຈັກເທື່ອພີ່ນ້ອງ ຊື້ມາຫຼາຍ ຂັງໄວ້ກ່ອນ. ໄປ ປິບໆໆໆ ໄປເລີຍພີ່ນ້ອງ ປິບໆໆໆ ບໍ່ໄດ້ເວົ້າເລີຍສາວນີ້ ຕາມໃຫ້ເພິ່ນ ເດີ ມາເດີ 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 ເພິ່ນກໍຊິເກືອເພິ່ນ ເຫັນວ່າເດ້ພີ່ນ້ອງ ຊິຄ່ຳ. ນີ້ ຈະນີ້ ເພິ່ນກິນນ້ຳພີ່ນ້ອງ ວ່າຊິຊື້ດິນບລັອກມາເຮັດບ່ອນເພິ່ນກັນເປື້ອນແດ່ ແລ້ວກໍຊິເທບ່ອນເຮັດບ່ອນຄອກໃຫ້ນ້ຳໃຫ້ເພິ່ນກິນ ເປັນຄອກປູນຫັ້ນນະພີ່ນ້ອງ ມັນຈຶ່ງບໍ່ດຸດເນາະ ເດ້ເນາະ. ກໍຊິແຍກອີກ ແຍກໃຫ້ມັນ ເພາະວ່າມັນມີຄອກວ່າງຢູ່ສອງ ຢູ່ໃນພີ່ນ້ອງ ສອງຄອກເດ້. ກໍຊິແຍກມັນເປັນຄອກລະຫ້າເນາະ ໃຫ້ມັນເປັນສາມຄອກ ມັນໄດ້ ຢາກໃຫ້ບິວຫາ ຢາກໄດ້ 15 ໂຕພີ່ນ້ອງ ເພາະວ່າມັນມີສາມຄອກ ຄອກລະຫ້າ ມັນເປັນ 15 ອັນນີ້ມັນໄດ້ແຕ່ສອງຄອກ 10 ໂຕນີ້ເນາະ ຍັງອີກຫ້າໂຕ. ອັນແມ່ຄ້າເພິ່ນກໍບໍ່ຂາຍໄດ໋ພີ່ນ້ອງເອີຍ ອັນສອງໂຕ ສາມໂຕ ແບບຊີ້ເພິ່ນກໍບໍ່ຂາຍໃຫ້ເນາະ. ຄືຄວາມໝາຍນີ້ຂາຍກໍຄືຂາຍຍົກຄອກເລີຍ ແຕ່ລະແມ່ ແຕ່ລະແມ່ຫັ້ນນະພີ່ນ້ອງ. ແມ່ໜຶ່ງກໍຕະບາກວ່າຖືກເພິ່ນຂາຍເນາະ ໂຕໜຶ່ງກໍແພງພໍຕາຍແຫຼະທຸກຄົນເລີຍ. ຄັນມັນແພງກໍຊື້ບໍ່ໄດ້ຫຼາຍ ຄັນມັນຖືກວ່າ ຄືອັນໝູບ້ານເຮົານີ້ກໍພໍຊື້ຢູ່ພີ່ນ້ອງເອີຍ. ເພາະວ່າສາວບິວເຮົາຄິດໄປຄິດມາກໍຊິເອົາໝູລາດບໍ່ມາລົງຄອກໜຶ່ງເນາະ ອີກສອງຄອກນີ້ກໍຄືປະໃຫ້ເປັນໝູດອນເນາະພີ່ນ້ອງ ໝູພັນເນາະ. ເພິ່ນກິນອີ່ມແລ້ວກໍລູກຫຼານ ກິນນີ້ສຸດຍອດທຸກຄົນ ກິນນີ້ 24 ຊົ່ວໂມງເລີຍແຫຼະ. ຍັງບໍ່ໄດ້ລ້າງຂີ້ມັນມື້ນີ້ ບັດຊິເມືອພຸ້ນແຫຼະ ສາວບິວຈັ່ງຊິໄດ້ລ້າງຂີ້ມັນ ແລ້ວກໍເກືອເພິ່ນອີກ ກໍໄປຖອກຫົວອາຫານໄວ້ ຫົວອາຫານກໍເບິດແຫຼະ. ຍັງໜ້ອຍໜຶ່ງຫົວອາຫານ ໄດ້ບໍ່ໄດ້ຖັງໜຶ່ງພີ່ນ້ອງ ເຄາະຖົງແລ້ວແຫຼະ. ຊິແຍກ ຊິຍ້າຍໄປອີກຄອກໜຶ່ງ ເພາະວ່າມັນ 10 ໂຕ ມັນອັນນະໂພດ ນ້ຳກໍອັນນັ້ນແຫຼະ ນ້ຳກໍເລີ່ມບົກລົງ ບົກລົງແລ້ວທຸກຄົນເອີຍ. ໂອ້ ນ້ຳບົກລົງ ບົກລົງຢູ່ນີ້ ຄອກນີ້ສາວບິວກໍຊິໃຫ້ເພິ່ນເຮັດຂັ້ນຄອກໃຫ້ຂ້ອຍ ແລ້ວກໍໃຫ້ເພິ່ນເອົາມາອີກພີ່ນ້ອງ. ນີ້ ໃຫ້ເອົາມາຢູ່ນີ້ ແລ້ວກໍມີເຫຼືອອີກຄອກໜຶ່ງ. ໃນໃຈກໍຢາກໄດ້ໝູພັນເບິດ 15 ໂຕຫັ້ນແຫຼະ ແຕ່ວ່າມັນແພງໂພດທຸກຄົນເອີຍ. ກໍເລີຍສາວບິວນະຊິລອງລ້ຽງ 10 ໂຕນີ້ໃຫ້ມັນຜ່ານກ່ອນເນາະ ຈັ່ງຊິເອົາໃໝ່ຫັ້ນນະທຸກຄົນ. ອີກຄອກຕົວນັ້ນສາວບິວກໍຊິໜ້າຊິເອົາໝູທຳມະດາມາລົງ ໝູລາດບ້ານເຮົາຫັ້ນແຫຼະພີ່ນ້ອງ. ອັນໝູພັນນີ້ຄືຊິໄດ້ແຍກອອກແລ້ວພີ່ນ້ອງເອີຍ. ໂອ້ໂຫ ຍັງບໍ່ທັນໄດ້ເກືອເດ້ ນ້ຳໜອງເຮົາກໍໄດ້ພີ່ນ້ອງ. ຊິບົກແລ້ວ ປີນີ້ຊິເອົານ້ຳເຂົ້າ ປີນີ້ພີ່ນ້ອງ ເອົານ້ຳຢູ່ນອກເຂົ້າມາໃນເນາະ. ອັນນີ້ມັນກໍຊິມີແຕ່ນ້ຳຝົນມາເລີຍ ບໍ່ເຕັມໜອງຈັກເທື່ອ ປາກໍບໍ່ໃຫຍ່ພີ່ນ້ອງ. ປີນີ້ສາວບິວຊິດຸດໃຫ້ເພິ່ນ ຫາລົດດຸດເພິ່ນມາດຸດ ແຕ່ເພິ່ນຊິມາຫຼືບໍ່ແລ້ວເນາະ. ນີ້ດຸດຕົວນີ້ອອກນີ້ພີ່ນ້ອງ ນີ້ ດຸດໃຫ້ມັນລ່ວງໜ້າເລີຍ ໃຫ້ປາຂຶ້ນປາຫຼິ້ນນ້ຳເນາະ ໃຫ້ມັນໃຫຍ່ໄວໆຫັ້ນແຫຼະ. ອັນນີ້ຕົວນ້ອຍໆໜຶ່ງທຸກຄົນເອີຍ. ກົກໝາກຄໍເຮົາກໍພຸ້ນພີ່ນ້ອງ ໄປຖາມພຸ້ນເຈົ້າເພິ່ນ ພຸ້ນເຈົ້າເພິ່ນຊິເກືອຫົວເພິ່ນ. ໂອເຄພີ່ນ້ອງ ສຳລັບຄລິບນີ້ສາວບິວກໍຊິຂໍຈົບຄລິບໄວ້ສ່ຳນີ້ເດີພີ່ນ້ອງ. ພົບກັນຄລິບໜ້າເນາະ. ໝູດຸຍໆໆ ໝູນ້ອຍກໍຍັງບໍ່ທັນໃຫ້ກິນຫົວອາຫານພີ່ນ້ອງ ມັນຍັງບໍ່ທັນໄດ້ອັນນັ້ນປານໃດເນາະ. ເອົາລະພີ່ນ້ອງ ສຳລັບຄລິບນີ້ສາວບິວຂໍຈົບຄລິບໄວ້ສ່ຳນີ້ເດີທຸກຄົນເດີ. ມາອັບເດດເປັດໃຫ້ເບິ່ງເນາະ.